ບາຍດີ ສະຫວັດດີພໍ່ແມ່ພີ່ນ້ອງ ພົບພໍ້ກັນຄືເກົ່າເດີ ທີ່ຊ່ອງສະແປນລູກຕະຫຼາດເນາະ. ມື້ນີ້ມີໂອກາດໄດ້ມາເລາະຕະຫຼາດສະຫວັນໄຊ ເປັນຕະຫຼາດໃຫຍ່ທີ່ສຸດຂອງແຂວງສະຫວັນນະເຂດເນາະທຸກຄົນ. ເລາະມາຈົນຊິສຸດແຫຼະ ເດີ ງູກັບຄືນກ່ອນ ມາຫາເລາະເບິ່ງແມງແຄງເນາະ ຢາກກິນແມງແຄງ ແມງແຄງນ້ອຍກັບອັນລະຫວກເນາະ ລະຫວກເຮົາຊື້ໄປແລ້ວ ລະຫວກ ລະຫວກຫາໄດ້ແລ້ວ ລະຫວກແພງເນາະ ລະຫວກກະໜ້ອຍໜຶ່ງ 50 ພັນ ຂ້ອຍກະເອົາສອງກອງ ສອງກອງກະແສນໜຶ່ງເນາະທຸກຄົນ. ເອື້ອຍເພິ່ນພາກຊື້ອັນທຸລຽນເນາະ ແຕ່ຍັງບໍ່ເຫັນໂຕທີ່ເພິ່ນອັນຜ່າຂາຍ ມີແຕ່ໂຕເປັນໜ່ວຍແບບນີ້. ໝາກມ່ວງກະຖືກອີ່ຫຼີ ໂລ 5 ພັນ 10 ພັນ ມີແຕ່ແນວຖືກໆເດ້ທຸກຄົນ ຖືກກວ່າແຖວບ້ານຂ້ອຍອີກ. ເປັນຕະຫຼາດໃຫຍ່ໆເນາະ ເບິ່ງ ໝາກຂາມໂລລະ 70 ໂລລະແສນ ຢູ່ຕະຫຼາດດົງໂລລະແສນຊາວ ຢູ່ນີ້ຫາແສນດຽວໜຶ່ງ ມີແຕ່ແນວຖືກໆ ເພິ່ນຊິຕິດປ້າຍໄວ້ເລີຍ 2,000 ກີບນີ້ເນາະ. ຫົວເຜືອກຫົວມັນ ໝາກສາລີປອກແລ້ວກະ 80 ພັນບໍອັນນີ້. ເຫັດເຜິ້ງ ມີແລ້ວໄດ໋ ເຫັດເຜິ້ງ ໄດ້ເຫັດເຜິ້ງຫຍັງ ເຫັດເຜາະ ເຫັດເຜາະໂລ 400,000 ພໍ່ແມ່ພີ່ນ້ອງ ຂ້ອຍບໍ່ກ້າຊື້ກິນ ຂ້ອຍຢາກກິນແກງເຫັດເຜາະ ແຕ່ວ່າມັນແພງແຮງເນາະ. ທຸລຽນກະຈັກຊິແມ່ນທຸລຽນອີ່ຫຍັງຫັ້ນນະ. ໝາກມ່ວງກະຖືກແລ້ວ ໂລ 10 ພັນ ໂລ 15 ພັນ. ຮູ້ສຶກວ່າຂອງຖືກຫຼາຍ ຮູ້ສຶກວ່າຂອງຖືກຫຼາຍແຮງຢູ່ ຢູ່ແຖວຂ້ອຍຫາແພງໄດ໋. ຮູ້ສຶກວ່າແຖວນີ້ຂອງກິນຢາກຖືກ. ຕະຫຼາດສະຫວັນໄຊເນາະທຸກຄົນ ເປັນຕະຫຼາດໃຫຍ່ທີ່ສຸດຂອງແຂວງສະຫວັນນະເຂດເນາະ. ເອື້ອຍເພິ່ນຢາກກິນທຸລຽນເນາະ ຝາກຊື້ທຸລຽນ ຍັງບໍ່ໄດ້ທຸລຽນມາໃຫ້ເພິ່ນຊ້ຳ. ຂອງກິນບ້ານໆເຮົາຫຼາຍຄັກພໍ່ແມ່ພີ່ນ້ອງ. ຕ້ອງຊື້ເຂົ້າປາດກ່ອນ ປາດມາໃຫ້ນິວກີ້ກັບພອຍໃສກ່ອນເນາະ ມາຕ້ອນເພິ່ນ ອັນລະ 10 ພັນກີບພໍ່ແມ່ພີ່ນ້ອງ. ຄົນຫຼາຍ ຄົນຫຼາຍອີ່ຫຼີ ຈົນບໍ່ມີຫົນທາງຊິຍ່າງ. ຈັກຊິເອົາຈັກໂຕ ຂ້າໜູຂ້າໝູ ພີ່ນ້ອງ ຄົນຫຼາຍອີ່ຫຼີ ຈົນບໍ່ມີຫົນທາງຊິຍ່າງ ໄປບຽດກັນຫ້ວຍວ້າວ. ຄົນຫຼາຍອີ່ຫຼີເນາະ ຕະຫຼາດອັນນີ້ ຕະຫຼາດສະຫວັນໄຊ ເປັນຕະຫຼາດແຂວງໃຫຍ່ຢູ່ສະຫວັນນະເຂດແຫຼະເນາະ. ໃຫຍ່ແຮງ ຄົນຫຼາຍ. ອັນນີ້ຄືໂຊນແຖວອັນບ່ອນເຂົາຂາຍຂອງກິນບ້ານໆເນາະ ໂຊນບ່ອນເຂົາຂາຍຂອງກິນສົດນະຢູ່ໃນພຸ້ນ ແຮງໃຫຍ່ຄັກ ແຕ່ວ່າຂ້ອຍບໍ່ໄດ້ເລາະໄປເນາະ ເພາະວ່າມັນກິ່ນຄາວແຮງ ກິ່ນຄາວອັນ ຄາວພວກກຸ້ງ ພວກປາ ພວກໄກ່. ຄົນຫຼາຍແຮງ ຂອງຢູ່ຂອງກິນກໍຫຼາຍແຮງເນາະ ມີຄົບ ໂອ້ ປາບ້ານໆ ແນວກິນບ້ານໆ ຫຼາຍໆ ແຖວນີ້. ຢູ່ໃນຫາມັນບໍ່ໄດ້ເລາະ ຄາວແຮງ. ຂ້ອຍເລາະຫາແມງແຄງຢູ່ ດຽວນີ້ບໍ່ມີ ໄດ້ແຕ່ລະຫວກເນາະ ລະຫວກກົບໂຕບັກໃຫຍ່ນະ ເຂົາບີບຂີ້ແລ້ວຮຽບຮ້ອຍ. ຢາກກິນນັ້ນແມງແຄງຈິກ ຫາມາຫາເບິ່ງບໍ່ມີຊ້ຳ ບໍ່ເຫັນ. ອັນນີ້ຄືຕະຫຼາດສະຫວັນໄຊເນາະທຸກຄົນ ເປັນຕະຫຼາດໃຫຍ່ໆຂອງແຂວງສະຫວັນນະເຂດເລີຍເນາະ. ມັນມີອີກຕະຫຼາດໜຶ່ງ ວ່າຊິໄປເລາະເບິ່ງອີກເນາະ ບໍ່ຮູ້ວ່າຊິມີບໍ່ແມງແຄງ. ເຫັນໃນເຟສເຂົາແຊວ່າມີຢູ່ໂຕນັ້ນເນາະທຸກຄົນ ແຕ່ກີ້ນີ້ແວ່ເບິ່ງແລ້ວ ຄົນຂາຍແດ່ບໍ່ຂາຍແດ່ເນາະ ຂາຍບາງຮ້ານ ກໍເລີຍມາໂຕນີ້. ຄົນຫຼາຍແຮງ ແດດເດ້ ແດດກຳລັງແຍງຕາ. ອງສະຫວັນເລີຍເນາະ. ຂະໜາດວ່າເຮົາຢູ່ບ້ານນອກ ເຮົາຍັງຕ້ອງໄດ້ອັນ ມາຫາຊື້ແນວກິນບ້ານໆ ຢູ່ໃນເມືອງຊີ້ໄດ໋ທຸກຄົນ ຄິດເອົາເນາະ. ບໍ່ແມ່ນຊິວ່າຫາກິນງ່າຍໆເດີ ບ້ານຂ້ອຍກໍໄດ້ເນາະ ຢູ່ອັນບ້ານນອກຄອກນາຊື່ໆໄດ໋ ແຕ່ອາຫານບາງຢ່າງກະຍັງຫາກິນບໍ່ໄດ້ ຍັງຕ້ອງມາຫາຊື້ຢູ່ແຖວໃນເມືອງຊີ້ນະ. ລົດຫຼາຍເນາະ ສຽວດາກວາບວາບ. ທຸລຽນຍັງບໍ່ໄດ້ ທາງເອື້ອຍໃຫ້ຊື້ທຸລຽນມາໃຫ້ແດ່. ມີຢູ່ໂຕເປັນໜ່ວຍ ແຕ່ບໍ່ມີໂຕເຂົາຂາຍເປັນອັນແພັກເນາະ. ມາຮອດບ່ອນຝາກລົດແລ້ວທຸກຄົນ. ໃຫຍ່ແຮງເນາະ ມີສອງຕຶກ. ຕຶກນັ້ນຊິແມ່ນເຂົາຂາຍຂອງກິນ ຕຶກນີ້ກໍຂາຍຂອງກິນຄືກັນ. ມີຫຼາຍຕຶກເນາະທຸກຄົນ. ຕຶກນັ້ນກໍແມ່ນຂາຍຂອງກິນເນາະ ແມ່ນເບິດແຫຼະແຖວນີ້. ຕຶກທາງນັ້ນກໍແມ່ນ ທາງນັ້ນແຫຼະທີ່ເຮົາຍ່າງມາກີ້ນີ້. ແຕ່ອອກເມືອແຫຼະທຸກຄົນເອີຍ. ຕອນນີ້ກໍໄດ້ຂີ່ລົດເມືອແລ້ວເນາະ ພໍ່ແມ່ພີ່ນ້ອງ. ຖະໜົນຫົນທາງບ້ານເຮົາກໍບໍ່ຄ່ອຍມີລົດຫຼາຍປານໃດເນາະ ທາງສາມເລນ ພໍ່ແມ່ພີ່ນ້ອງ. ກະລົດບໍ່ຄ່ອຍຫຼາຍປານໃດເນາະ ຕົວເມືອງເຮົາກໍໄດ້ ທຳມະດາ ຂີ່ໄດ້ຊິວໆເລີຍເນາະ. ມາຫາຊື້ຂອງກິນ ເຫັນເຂົາແຊໃນເຟສເນາະທຸກຄົນ ວ່າລູກຮວກກັບອັນແມງແຄງຫາຫຼາຍໆ ບັດຂ້ອຍມາພັດບໍ່ມີຊ້ຳແມງແຄງເນາະ. ຕະຫຼາດໂຕທີ່ເຂົາຖ່າຍລົງເຟສນະ ເປັນຕອນແລງເນາະ ເຂົາມາຂາຍຕອນບ່າຍໆ ຄ້າຍໆຄືຕະຫຼາດແລງເຊໂນນີ້ແຫຼະ. ແຕ່ຂ້ອຍມາຜິດເວລາ ຂ້ອຍມາຕອນເຊົ້າເນາະ. ໄປອີກຕະຫຼາດໜຶ່ງຫາໃຫຍ່ ແຕ່ວ່າມັນມີບໍ່ຫຼາຍ. ຕະຫຼາດໂຕທີສອງເນາະທຸກຄົນ ງຽບ ງຽບ ງຽບແຮງ. ເຮົາມາຜິດເວລາເນາະ ເຮົາມາຜິດເວລາ. ໂອ້ຍ ຄືຊິບໍ່ໄດ້ເລາະໃຫ້ເສຍເມື່ອຍແລ້ວນັ້ນ ຮ້ານເປີດ ຮ້ານບໍ່ເປີດ. ເຂົາຂາຍຕອນນັ້ນແລງເອື້ອຍວ່າ ຂ້ອຍພັດມາຕອນເຊົ້າ ຜິດທີ່ຜິດເວລາອີ່ຫຼີທຸກຄົນ. ຕະຫຼາດອັນນີ້ແຫຼະທີ່ເຂົາຂາຍອັນແມງແຄງຫະ ຂ້ອຍຢາກກິນແມງແຄງ ຂ້ອຍກໍລຸຍມາຮອດພີ້ ສຸດທ້າຍມາແລ້ວດູແບບ ດູວ່າງເປົ່າເນາະ ມາຜິດເວລາມັນ ມີແຕ່ຄົນຂາຍຊີ້ນ ຂາຍຜັກມາຍ່ອມມາແຍ່ມໜ້ອຍດຽວ. ເມືອກ່ອນທຸກຄົນ ບັດນີ້ມາຜິດເວລາ ເຂົາຂາຍຕອນແລງ ໂຕເພິ່ນມາຕອນເຊົ້າ ມາບໍ່ພໍ້ຫຍັງຕິ ພໍ້ແຕ່ອັນຮ້ານວ່າງເປົ່າ. ໂອ້ຍ ຈັ່ງພໍ້ຈັ່ງບໍ່ມີລົດຄົນຈອດແຖວນີ້ເນາະ ປົກກະຕິຊິມີລົດຄົນຈອດ ພາກລົດໄວ້ແຖວນີ້ ງຽບ ງຽບ. ເມືອກ່ອນພໍ່ແມ່ພີ່ນ້ອງ ບັດນີ້ ສະຫຼຸບແລ້ວໄດ້ລະຮວກຢູ່ຖ້ວຍໜຶ່ງ ຖ້ວຍພໍກິນໜຶ່ງ ແລ້ວກະໄດ້ອັນໝາກມ່ວງສຸກ ທຸລຽນກໍຍັງບໍ່ໄດ້ເນາະ ທຸລຽນກໍຍັງຫາບໍ່ພໍ້ ມີຢູ່ແຕ່ວ່າມັນຈັກແນວໃດ ບໍ່ຄັກບໍ່ແນ່. ທາງນີ້ກໍແມ່ນຕະຫຼາດຄືກັນ ຕະຫຼາດອັນດຽວກັນ ແຕ່ຄົນລະໂຊນເນາະທຸກຄົນ. ຮອດເຮືອນແລ້ວເນາະ ພໍ່ແມ່ພີ່ນ້ອງ ຮ້ອນແຮງເນາະ ບໍ່ໄດ້ກິນເຂົ້າແຕ່ເຊົ້າ ກະຊິມາອູ້ລະຮວກເນາະ ອູ້ກິນໃສ່ຜັກອີ່ຕູ່ ເພິ່ນກະແຖມຜັກອີ່ຕູ່ໃຫ້ເນາະ ແກງກິນກະແຊບໄດ໋ ແກງໃສ່ຜັກອີເລີດ ໜ້ອຍດຽວລະຮວກຫະ ແຕ່ແພງ ຫຍິບດຽວ 50 ພັນເນາະ. ຂະໜາດວ່າຢູ່ບ້ານນອກຄອກນາເຮົາກະຝົນບໍ່ຕົກ ມັນກະຍັງບໍ່ຄ່ອຍໄດ້ກິນເນາະ ພຸ້ນແຫຼະ ໃກ້ຊິດຳນາພຸ້ນແຫຼະ ຈັ່ງຊິຊ້ອນພໍໄດ້ກິນຢູ່ແຖວນາ ແຕ່ວ່າຍາມນີ້ຫາ ຍັງຫາຍາກຢູ່ເນາະ ເພາະວ່າຢູ່ບ້ານເຮົາຝົນບໍ່ຄ່ອຍຕົກ ມື້ນີ້ກະແດດຮ້ອນອ້າວ ຝົນກະບໍ່ຄ່ອຍຕົກ ກະບໍ່ມີນ້ຳ ບໍ່ມີລະຮວກກິນເນາະ ຕ້ອງໄປຊື້. ແມ່ນຊິວ່າຢູ່ບ້ານນອກແລ້ວ ຂອງຢູ່ຂອງກິນ ໂອ້ຍ ຫຼາຍບໍ່ເນາະ ກະອຶດຄືກັນ ຝົນບໍ່ຄ່ອຍຕົກ ມັນກະບໍ່ຄ່ອຍມີໃຫ້ໄດ້ກິນພຸ້ນແລ້ວ ໃກ້ຊິຮອດຍາມດຳນາພຸ້ນເນາະ ຝົນຕົກພໍໄດ້ຊ້ອນກິນເລັກນ້ອຍ ແຕ່ກະເປັນບາງປີ ບາງປີກະບໍ່ມີກົບໄຂ່ກະບໍ່ໄດ້ກິນເນາະ ຍາມຝົນກະໄດ້. ຫິວເຂົ້າແຮງໆ ບໍ່ໄດ້ກິນເຂົ້າແຕ່ເຊົ້າ. ສະຫຼຸບໄປມື້ນີ້ກະໄດ້ທຸລຽນມາເພັກໜຶ່ງ ແລ້ວກະລະຮວກບັງຄະລາມເນາະທຸກຄົນ. ບໍ່ໄດ້ສ່ຳແມງແຄງຈິກ ແມງແຄງນ້ອຍຫາບໍ່ໄດ້ ເພາະວ່າມັນບໍ່ມີ ມີແຕ່ແມງແຄງໃຫຍ່ ໂຕມັນເປັນປີກຫາມັນແຂງ ກໍເລີຍບໍ່ເອົາເນາະ. ອັນເຫັດກໍແພງໆ ຢາກກິນອັນແກງເຫັດເຜາະກໍບໍ່ໄດ້ກິນ ແພງແຮງ ໂລລະ 500-600 ບາດ ບໍ່ມີເງິນຊື້. ເຫັດເຜາະໜັງອ່ອນໆ ເຫັນເຂົາຂາຍ ຈັກເຂົາເອົາມາແຕ່ໃສ ຈັກຊິແມ່ນຝົນຕົກທາງໃດເນາະ. ມີອັນລະຮວກກົບຂາຍ ມີເຫັດອອກແຫຼະ ບັດແຖວເຮົາຍັງແຫ້ງແລ້ງຢູ່ ໜໍ່ໄມ້ກໍຍັງບໍ່ເກີດນະແຖວເຮົາ ແຖວຂ້ອຍຫາ ໜໍ່ໄມ້ກໍຍັງໄດ້ຊື້ກິນຢູ່ ແຕ່ແຖວເພິ່ນຫາມີຮອດເຫັດອອກ ມີຮອດລະຮວກໃຫຍ່ ຈັກຊິແມ່ນຝົນຕົກແຖວໃດເນາະ. ຫິວເຂົ້າ ໜໍ່ໄມ້ບໍ່ອຶດ ຕົ້ມໜໍ່ໄມ້ຂາວໆ ເຕັມຢູ່ ບໍ່ໄດ້ຊື້ ກິນກັບປົ່ນປູປົ່ນປາແຊບ ຕົ້ມໜໍ່ໄມ້ລວກທຸກຄົນ ກ່ອງລະ 50 ພັນ ໂຕໃຫຍ່ໆ ກຳດຽວ ກຳດຽວເນາະ ແພງເນາະ 50 ພັນ ບໍ່ມີຫຍັງຖືກດອກ 20 ພັນ ໂອ້ຍ ສ່ຳນີ້ຕະກີ້ຍາມຫຼາຍ 20 ພັນ 30 ພັນ ແຖມໄປອີ່ຕູ້ມາໃຫ້ ແກງສົດນ້ຳຄັກໆເດ້ ຄືຊິແຊບ ລູກອອດເນາະທຸກຄົນ. ຈັກຊິແມ່ນຝົນຕົກແຖວໃດ ຈົນມີລະຮວກມາຂາຍ ໜໍ່ໄມ້ກໍຫຼາຍໆ ໜໍ່ໄມ້ຂາວໆຫາ ເຫັດເຜິ້ງ ເຫັດເຜາະອອກ ບ້ານເຮົາເລີດ ນ້ຳບໍ່ພໍຫົ່ງ ຕົກຍາມໃດກໍໄດ້ ບໍ່ໄດ້ກິນງ່າຍດອກລະຮວກກັບໜໍ່ໄມ້ ຄັນບໍ່ເດືອນ 6 ຝົນຕົກນ້ຳໆ ຜູ້ຈັ່ງຊິໄດ້ກິນພວກລະຮວກ ພວກເຫັດ ພວກໜໍ່ໄມ້. ຍາມບໍ່ມີກໍຊື້ກິນກ່ອນ ໃຫ້ແມ່ເພິ່ນເປັນຄົນອຸເນາະ ອຸ ອຸ ເກືອແປ້ງນົວໃຫ້ອີ່ຕູ້ ແຊບໃນອຸລະຮວກ ອາຫານຫຼັກແຊບໆ ອາຫານແບບບ້ານໆເຮົາຄືແຊບສຸດ. ຢາກກິນເຫັດເຜາະ ແກງເຫັດເຜາະໜັງ ຫາຍຳແຕກປຸກແຕກປຸກ ດອກອ່ອນໆ ຫັດແພງ ໂລລະ 600 ບາດພຸ້ນທຸກຄົນ ຍອມເລີຍ ບໍ່ກ້າຊື້ກິນ. ລະຮວກນີ້ກໍແພງ ມີແຕ່ໝາກມ່ວງຫັ້ນແຫຼະຖືກ ໜໍ່ໄມ້ກໍຖືກຢູ່ ໜໍ່ໄມ້ ເຫັດເຜາະກັບແມງແຄງ ລະຮວກນີ້ມັນຫາຍາກ ແລະອີ່ຕູ້ກໍຈົ່ງໄວ້ຄັນມັນຫຼາຍ ແກງໃສ່ຜັກອີເລີດ ໂອ້ຍ ສົດນ້ຳແຊບເລີຍ. ແຕ່ມື້ນີ້ອຸໝົ້ງເຂົ້າກິນກ່ອນ ບໍ່ໄດ້ກິນງ່າຍໄດ໋ ບ້ານເຮົາ ຄັນບໍ່ຝົນຕົກນ້ຳໆ ເດືອນ 6 ໃກ້ຊິດຳນາ ຜູ້ຈັ່ງຊິຊ້ອນພໍໄດ້ກິນ. ແມງດົງແມງດານີ້ກໍບໍ່ໄດ້ກິນ ແມງດາກໍອຶດ ລະຮວກກໍອຶດນະ ຍາມຝົນແທ້ໆກໍບາງທີກໍອຶດ ລະຮວກເຮົາກໍໄດ້ ນ້ອຍດຽວເນາະທຸກຄົນ 100,000 ອຸມາແລ້ວກໍໄດ້ນ້ອຍດຽວເນາະ. ໂອເຄເດີ ສຳລັບຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນ ຄລິບໜ້າພົບພໍ້ກັນໃໝ່ ຄລິບໜ້າພໍ້ກັນໃໝ່ ຝາກກົດໄລກົດແຊ ຝາກເບິ່ງໂຄສະນາເນາະ ອຸລະຮວກເຮົາກໍສ່ຳນີ້ແຫຼະທຸກຄົນ ບໍ່ໄດ້ແກງເນາະ ອຸໃສ່ຜັກອີ່ຕູ້ເອົາ. ຄລິບໜ້າພໍ້ກັນໃໝ່ທຸກຄົນ ສະບາຍດີ.